ແຕ່ວ່າອັນໃຫ້ນອນຕາລາງຄືພໍ່ໄທພາຍ ໃຫ້ນອນຕາລາງເຮືອນ ບໍ່ທັນໄດ້ເອົາກໍໃຫ້ນອນຕາລາງ ຍັງບໍ່ທັນໄດ້ເອົາລາວ ຍັງບໍ່ໄດ້ມາຂໍລາວ ບໍ່ ເປັນໝໍນະ ເຮືອນນະ ເປັນຫຍັງບໍ່ໃຫ້ພໍ່ໃຫຍ່ມີໄປນອນຖ້າ ໄປນອນໂລດ ຊິໄດ້ດຸ ເອົາແລ້ວ ມັນຍາກ ເຮົາຢູ່ພີ້ມາໄປນອນກໍເຮົາບໍ່ໄດ້ເປັນ ນອນແບບບໍ່ມີຄູ່ມັນກໍບໍ່ຄັກແລ້ວເນາະ ເອົາແລ້ວ ເປັນຫຍັງບໍ່ຄັກ ຕັ້ງແຕ່ນຸ່ງເຂົາ ໄປນອນກໍເຮືອນລະຫວາ ຕັ້ງແຕ່ນຸ່ງເຂົາມັນກໍຍັງມີຄູ່ ແມ່ນແຫຼະ ມີຄູ່ກໍມີ ຄົນແທ້ໆນີ້ໄປນອນຜູ້ດຽວ ໂອ້ຍ ຄັນເຈົ້າຢາກໄດ້ເມຍ ຈະຫາເງິນຫຼາຍໆ ໂອ້ຍ ນອນຢູ່ດອກ ຂ້ອຍກໍອາໄສນຳເຈົ້າຫັ້ນແຫຼະ ບໍ່ ວ່າອາໄສນຳຂ້ອຍບໍ່ ຂ້ອຍມາຊິໃຊ້ບໍ່ ແບບວ່າເຈົ້າເປັນຄົນຕັດອ້ອຍ ຄົນຫາເງິນ ປ້າ ຫາເງິນມັນພໍຊິໄດ້ໄປຊັ່ງ ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າຄືເດີມພີ່ນ້ອງ. ມື້ນີ້ກະຕູມີມາຫາຢູ່ສວນພີ່ນ້ອງເອີຍ ເພິ່ນວ່າຄິດຮອດຜູ້ສາວອີກແລ້ວພີ່ນ້ອງ. ຕູມີນີ້ອົດບໍ່ລົນທົນບໍ່ໄດ້ອີ່ຫຼີພີ່ນ້ອງ ຄິດຮອດຜູ້ສາວແຮງນີ້ພີ່ນ້ອງ ຄິດຮອດປ່າຫ້ຽວພີ່ນ້ອງ. ໂອ້ຍ ສຸດຍອດຕູມີພີ່ນ້ອງ ມື້ນີ້ເຮົາຕ້ອງໄປເບິ່ງໄປຊົມນຳກັນວ່າຕູມີຊິວ່າຈັ່ງໃດກັບຜູ້ສາວ ເພິ່ນຊິຄຸຍກັບຜູ້ສາວມື້ນີ້ໃຫ້ຮູ້ເລື່ອງພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນເຊັ່ນເກົ່າເຊັ່ນເດີມພີ່ນ້ອງ ເພື່ອບໍ່ພາດໃນການຖ່າຍອັດຄລິບໃຫ້ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງ. ໂອ້ ສຸດຍອດຕູມີພີ່ນ້ອງ ຄິດຮອດຜູ້ສາວອີ່ຫຼີພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າສອງຄົນເຂົາຊິຕົກລົງກັນໄວໆນີ້ ຫຼືວ່າລຸ້ນໄປກ່ອນ ຫຼືວ່າຈັ່ງໃດພີ່ນ້ອງ ຫຼືວ່າເບິ່ງວັດໃຈກັນໄປກ່ອນ ຫຼືວ່າຊິຕົກລົງແບບເລັວໆໄວໆນີ້ ເຮົາກໍຕ້ອງໄປເບິ່ງໄປຊົມນຳກັນວ່າສອງຄົນນີ້ເຂົາຈະວ່າຈັ່ງໃດ ເຂົາຈະມີຄຳຕອບຈັ່ງໃດພີ່ນ້ອງ. ເຮົາຕ້ອງໄປຄຸຍໄປລົມນຳເຂົາສອງຄົນນີ້ ເຂົາຈະວ່າຈັ່ງໃດ. ໄປ ບໍ່ຕ້ອງຊັກຊ້າເສຍເວລາ ພວກເຂົານັ່ງກັນສອງຄົນ ຜູ້ສາວຜູ້ບ່າວພີ່ນ້ອງ ໄປເລີຍ. ສະບາຍດີ ສະບາຍດີພໍ່ໃຫຍ່ ສະບາຍດີ ສະບາຍດີ. ໂອ້ຍ ໂທ້ ຖາມແລ້ວລະ ບໍ່ ແມ່ໃຫຍ່ ເຈົ້າຄືແຕ່ງໂຕງາມແທ້ມື້ນີ້? ແຕ່ງໂຕມາແຕ່ຕັດອ້ອຍເນາະ. ມາແຕ່ຕັດອ້ອຍກໍຍັງແຕ່ງໂຕງາມເນາະ. ເຈົ້າ ເຈົ້າ ໂດຍ ໂດຍ ບໍ່ ເປັນຈັ່ງໃດ ຄືວ່າໄດ້ຍິນຂ່າວວ່າຜູ້ບ່າວຊື້ມີດຕັດອ້ອຍມາໃຫ້ ບໍ່? ຊື້ພ້າມາໃຫ້ບໍ່? ເອີ ຊື້ມາໃຫ້ລະ. ອໍ ເປັນຈັ່ງໃດ ມີດເພິ່ນຄົມຢູ່ບໍ່? ເອົາໄປຍັງບໍ່ເອົາອອກໃຫ້ລາວ ໄປຍັງພໍ່ໃຫຍ່ ເພິ່ນນຶກວ່າແມ່ນຫຍັງກະ. ພໍ່ໃຫຍ່ກໍໜ້າຈະເອົາອອກໃຫ້ເພິ່ນແດ່ ເພິ່ນບໍ່ເຫັນ. ເຈົ້າກໍພໍອອກໃຫ້ແດ່ ເຫັນແລ້ວຂອງເພິ່ນເວນ ອອກໃຫ້ເພິ່ນແດ່ ເຈົ້າດຽວທວງເນາະ. ເບິ່ງໆ ໄປຊິໄປຍັງຕິດຄ້າງ ເຖົ້າເອີຍ ເຖົ້າເອີຍ ມັນຈະຄັກເນາະ. ຮູບຫຼວງໄປຕ່າງປະເທດພຸ້ນ ມີອັນດຽວຕິດຄ້າງກະຕ່າຍ. ຜູ້ບ່າວກັນຫຍອກຜູ້ສາວອີກ ແນ່ເນາະ. ໂອ້ ແມ່ນແຫຼະ ຄົນເຮັດວຽກຈັກບໍ່ ຄົນບໍ່ໄດ້ຢູ່ບ່ອນເກົ່າ ບໍ່ຢູ່ບ່ອນເກົ່າ ຕັດອ້ອຍໄດ້ເງິນມັນມີນີ້ລະ. ມັດເທົ່າໃດກໍມັດອ້ອຍນະ? ມັດໜຶ່ງ 1,500 ມັດ 1,500 ໂອ້ ກໍຍັງໄຄຢູ່ເນາະ ສອງມັດກໍ 3,000 ແລ້ວ. ກະເປົາປ້າເລີ່ມເບັ່ງແລ້ວໃດ໋. ຕັ້ງແຕ່ຕັດອ້ອຍນີ້ເລີ່ມຢາກແຕກແລ້ວ ໝົດເດືອນນີ້ ລະວັງກະເປົາແຕກເດີ. ບໍ່ໃຫຍ່ ໝາໝານນະນີ້ນະ. ຮະ? ໝາໝານບໍ່? ໝານກົບຂຽດບໍ່? ມັນນັ້ນ ຈົ່ງໄວ້ໃຫ້ເດີ ເດີວ່າຄັນມັນໄດ້ລູກ ກຳລັງໝານເນາະ. ໄດ້ເລີຍໄດ໋ ແມ່ນະຮະ. ໄດ້ແລ້ວບໍ່? ໄດ້ແລ້ວ ໝາຍໄວ້ໃຫ້ ຈັກໂຕ? ໄດ້ຈັກໂຕ? ຈົ່ງໄວ້ໃຫ້ແດ່. ປານີ້ເອົາສອງໂຕ. ຈັກໂຕໝາ? ໝາສາມໂຕ ແລ້ວ ເຮົາຢາກໄດ້ແຕ່ໂຕແມ່ ເພິ່ນກໍຢາກໄດ້ສອງໂຕ ບັດນີ້ເຮົາໄດ້ໂຕໜຶ່ງກໍໝົດແລ້ວວ່າ. ລາວເອົາລະ ລາວໄປໝາຍ. ໂອ້ຍ ມັນກໍແລ້ວ ນີ້ເຖົ້ານີ້ເອົາ ລາວໝາຍສອງໂຕ ໂຕໜຶ່ງກໍມີໃຫ້ເຮົາຫາ ກໍໝົດເທົ່ານັ້ນແຫຼະ. ແມ່ນ ກໍແລ້ວ ບັດນີ້ໃຜກໍບໍ່ໄດ້ ຈົບ ຈົບ. ພໍ່ໃຫຍ່ກໍບໍ່ໄດ້ຊ້ຳບັດນີ້ ບໍ່ໄດ້ແລ້ວ ບໍ່ໄດ້ຊ້ຳ ຜູ້ສາວບໍ່ໃຫ້ ຄັນມັນໄດ້. ແມ່ເຖົ້ານັ້ນເອົາແລ້ວ ຊິໃຫ້ໄດ້ ລາວໄປໝາຍແຕ່ເຊົ້າ. ໂອ້ ຫາກໍອອກນີ້ບໍ່? ຫາກະໄດ້ວານນີ້. ເອີ ຫັ້ນພໍດີມາໃຫ້ເຮົາໂຕໜຶ່ງ. ເຮົາຢາກໄດ້ສອງໂຕແລ້ວເອົາ. ຫັ້ນ ສະນັ້ນກໍໄດ້ປັນກັນເລີຍເດ້. ຈານນະຫະ. ເປັນຈັ່ງໃດ? ກິນເຂົ້າກັບຫຍັງກໍຖາມເພິ່ນດູ ເພິ່ນກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບຫຍັງມື້ນີ້? ຕຳບັກຖົ່ວ. ຕຳບັກຖົ່ວ. ຕຳບັກ ອັນໃດ ຄືມື້ໃດກໍກິນແຕ່ກັບຕຳບັກຖົ່ວແທ້. ເພິ່ນຊິບໍ່ເປັນບົ້ງເປັນດ້ວງແລ້ວບໍ່? ກິນແຕ່ບັກຖົ່ວຊຸມື້. ເອີ. ກິນຫຍັງກໍບໍ່ກິນບັກຖົ່ວ ບໍ່ມີແນວກິນ. ເອີ. ບໍ່ມີແນວກິນ. ບໍ່ມີແນວກິນແລ້ວອະ. ວ້າວ ບໍ່ ພໍ່ໃຫຍ່ຄືໃສ່ໂມງງາມແທ້ພໍ່ໃຫຍ່? ຮະ? ໃສ່ໂມງງາມແທ້. ເອີ ງາມຢູ່. ຖາມເບິ່ງດູຈັກໂມງແຫຼະ. ງາມ ງາມແຕ່ໂມງແຫຼະ ແຕ່ວ່າຄົນເຮົາກໍບໍ່ງາມປານໃດ. ໂອ້. ຈັກໂມງແຫຼະ? ບໍ່ຫຼໍ່ປານໃດ. ຜູ້ສາວຖາມຈັກໂມງ? 3. ເອີ. 3 ໂມງແຫຼະ. ແນ່. ໂອ້. 3. 3 ໂມງ. ນັ້ນຄ່ຳແທ້ຜູ້ສາວວ່າ. ເຈົ້າວ່າຜູ້ສາວຊິຊວນນອນເຮືອນບໍ່ຈັກ? ອ້າວ ຢ້ານວ່າເພິ່ນຍັງບໍ່ທັນອັນອອກແຕ່ຕັດອ້ອຍ ກໍມາແຕ່ເຊົ້າຫຼາຍກໍບໍ່ຄືເລີຍເນາະ. ເອີ ແມ່ນແຫຼະ. ຄິດວ່າເຜົາຢູ່. ປານວ່າເຜົາຫຍັງແລ້ວກໍ ມັນກໍບໍ່ຄັກເລີຍເນາະ. ປານເຜົາບັງຄະລາມບໍ່? ປານເຜົາບັງຄະລາມເນາະ. ເຜົາກໍພໍແຮງເດີ ເອົາແນ່ເນາະ. ມັນຄ່ຳຊ່ຳນີ້ແລ້ວກໍໄຄຢູ່ ຈັ່ງມາພໍດີ. ເຮົາບໍ່ໄດ້ເງິນກໍບໍ່ໄດ້ເມຍໄດ໋. ເອີ. ເອີ ກໍແນວນັ້ນແຫຼະ. ຫັ້ນ. ໄດ້ເງິນຫາ ບໍ່ ຊິໄດ້ເມຍໄວດອກ. ຖາມເບິ່ງດູ ໄປຕັດອ້ອຍນະ ໄດ້ມື້ຈັກພັນຈັກໝື່ນດຽວນີ້? ບໍ່ມີເງິນ ຕ້ອງການເງິນ. ຮະ? ເພິ່ນຖາມເບິ່ງດູ ໄປຕັດອ້ອຍນະ ເພິ່ນໄດ້ມື້ຈັກພັນ? ມື້ໜຶ່ງໄດ້ຫຼາຍປານໃດ ຈັກພັນ? ໄດ້ 60. ຮະ? ມື້ໜຶ່ງ 60. ໄດ້ 60,000 ກີບ. ເອີ 60 ແລ້ວອະ. ເອີ ໄດ້ 60 ພັນ ໄດ້ 60,000. 60,000 ກີບ. ເຈົ້າ. ວ່າໄດ້. ໂອ້ ໂຫ້ຍ ໄດ້ວັນລະ 100 ບາດ. ໄດ້ 100 ໜຶ່ງກະພໍແລ້ວ ໄດ້ຫຼາຍແລ້ວເນາະ. ມັດນະ ຕັດເຄິ່ງມື້ນັ້ນຍັງບໍ່ເຕັມວັນ. ມື້ນີ້ບໍ່ໄດ້ຮອດ 100 ບໍ່ມື້ນີ້? ບໍ່ ເຂົາເຈົ້າລັດເດ້. ເອີ ເຂົາລັດເລີຍເນາະ. ໂອ້ຍ ມາຈົນແພນ ຖ້າປ່ອຍງົວ. ມັນກໍແມ່ນນະ. ເຂົາເຈົ້າຈົນຕັດປຸບປັບປຸບປັບໝົດແຫຼະ. ໂອ້ ເຂົາເຈົ້າໄປແຕ່ເຊົ້າເນາະ. ເຂົາບອກ ອັນ ຄັນຮູ້ນີ້ໂທບອກຕູ້ເພິ່ນມາຕັດອ້ອຍຊ່ອຍແລ້ວເນາະ. ໂທເອົາຍັງໄດ້ໂທເນາະ. ບອກໃຫ້ເຂົາເຈົ້າໂທໃຫ້ ໂທໃຫ້ບ່າວໜອມນີ້ ບ່າວໜອມກໍໄປເອົາພໍ່ຕູ້ມາຕັດຊ່ອຍໂລດແລ້ວນີ້ນະ. ເຈົ້າແພງຢູ່ຫັ້ນບໍ່ຍາກ ແພງຢູ່ເນາະ. ເຈົ້າແພງບໍ່ຢູ່ແລ້ວ. ເຂົາວ່າໄປເດືອນແລ້ວມາຈ້ະ ຟັງເບິ່ງ. ໄປເກັບກາເຟບໍ່? ແມ່ນ. ອໍ. ບໍ່ ພໍ່ໃຫຍ່ຢາກຖາມອັນນີ້ ຖາມເຈົ້າຊິຄິດຮອດຜູ້ສາວຫັ້ນບໍ່ ຈັ່ງມາອີກມື້ນີ້? ເອີ ຄິດຮອດຜູ້ສາວແຫຼະ. ຄືມາດຸແທ້ພໍ່ໃຫຍ່. ເອີ. ມາດຸອີ່ຫຼີເນາະ ເຈົ້າເນາະ. ອັນນີ້ມັກຜູ້ສາວຕ່າງບ້ານເນາະ. ແມ່ນແຫຼະ. ມັນກໍສ່ຳກັບອັນທຳນອງເພງເຂົາເອີ່ຍຊື່ ຝາກໄຂ່ໄວ້ນຳກາຫັ້ນບໍ່? ເຈົ້າມາດຸແທ້ ບໍ່ເມື່ອຍບໍ່? ອ້າວ. ບໍ່ເມື່ອຍບໍ່ມາດຸ? ເອີ ກໍເມື່ອຍຢູ່. ຮະ? ກໍບໍ່ເມື່ອຍປານໃດ ແບບວ່າ ຂ້ອຍເມື່ອຍແລ້ວໄດ໋. ອ້າວ ເປັນຫຍັງຄືເມື່ອຍ? ເມື່ອຍທັງຕັດອ້ອຍທັງຫຍັງ. ເອົາແລ້ວ ເວົ້າຈົນບໍ່ເປັນນັ້ນແຫຼະ. ເອີ ລາວເມື່ອຍ ລາວເມື່ອຍຕັດອ້ອຍ. ບໍ່ ໜ້າທີ່ເຫັນຜູ້ບ່າວວ່າຊິດີ ຈະມີແຮງຂຶ້ນບໍ່ ບໍ່ວ່າຕິ? ມີແຮງກະມັນເມື່ອຍແລ້ວເນາະ ເຮັດວຽກເນາະ. ໂອ້ ເມື່ອຍເຮັດວຽກ. ມັນເມື່ອຍແລ້ວ. ຄັນຢູ່ຊື່ໆ ເອີ ມີກຳລັງໃຈແດ່ລະ. ບໍ່ ພໍ່ໃຫຍ່ ພໍ່ໃຫຍ່ເປັນຫຍັງບໍ່ຢູ່ນວດແຂ້ງນວດຂາໃຫ້ລາວມື້ແລງ ນວດຫຼັງຕັ້ງໄຫຼ່? ຢູ່ກໍຊິໄປຢູ່ໃນໃສ ນອນໃນໃສ ເຊົາໃນໃສ ພັກໃນໃສ? ເອີ ແມ່ນຄວາມຢູ່ໝູ່ໄປຢູ່ແບບ ມັນຍາກ. ໂຍ່ ແຕ່ວ່າອັນໃຫ້ນອນຕາລາງຄືພໍ່ໄທພາຍ ໃຫ້ນອນຕາລາງເຮືອນ. ທ່ານໄດ້ເອົາກໍໃຫ້ນອນຕາລາງ. ຍັງບໍ່ທັນໄດ້ເອົາລາວ ຍັງບໍ່ໄດ້ມາຂໍລາວ. ເອີ ແລ້ວກໍ ວ່າສາວແພງໄປຕັດ ອັນນັ້ນໄປເກັບກາເຟແລ້ວ ເຈົ້ານອນຢູ່ໃສບັດນີ້? ຂ້ອຍກໍໄປນອນ ຜ້າຫົ່ມບໍ່ໄດ້ມື້ເອົາມາລະ. ນອນຄືເກົ່າຢູ່ພຸ້ນ. ແລ້ວບອກໃຫ້ໄປນອນນຳແມ່ລາວ. ເອີ ແມ່ລາວເຂົ້ານອນບ້ານ. ແມ່ນ. ນຶກວ່າຈະເມືອນອນເຮືອນເອງ ບໍ່ແມ່ນເນາະ. ພຸ້ນແຫຼະ ເຂົາເຈົ້າອັນນັ້ນພຸ້ນລະ ສອງສາມມື້ພຸ້ນລະ ຈຶ່ງມານອນເຮືອນ. ເປັນໃດ? ມານອນນຳເພິ່ນຊິກ່ອນ ເພິ່ນວ່າ ມານອນນຳແມ່ຢູ່ຂ້ອຍກ່ອນເດີ ຊິກໍມາ. ອໍ ເພາະວ່າຊິເມືອລະ ເພິ່ນວ່າ. ບໍ່ ເປັນໝໍນະ ເຮືອນນະ ເປັນຫຍັງບໍ່ໃຫ້ພໍ່ໃຫຍ່ມີໄປນອນຖ້າ? ໄປນອນໂລດ ຊິແລ້ວດຸ. ເອົາແລ້ວ. ເຮົາຢູ່ພີ້ມາໄປນອນກໍເຮົາບໍ່ໄດ້ເປັນ ນອນແບບບໍ່ມີຄູ່ມັນກໍບໍ່ຄັກແລ້ວເນາະ. ເອົາແລ້ວ. ເປັນຫຍັງບໍ່ຄັກ? ຕັ້ງແຕ່ນຸ່ງເຂົາ ໄປນອນກໍເຮືອນລະຫວາ. ເອີ ມີຄູ່ກໍເຮືອນລະຫວາ. ຕັ້ງແຕ່ນຸ່ງເຂົາມັນກໍຍັງມີຄູ່. ແມ່ນແຫຼະ. ມີຄູ່ກໍມີ. ຄົນແທ້ໆນີ້ໄປນອນຜູ້ດຽວ ໂອ້ຍ. ຄັນເຈົ້າຢາກໄດ້ເມຍ ຫາຈະຫາເງິນຫຼາຍໆ. ເອີ ນອນຢູ່ດອກ. ຂ້ອຍກໍອາໄສນຳເຈົ້າຫັ້ນແຫຼະ. ບໍ່ ວ່າໃຊ້ນຳຂ້ອຍບໍ່? ຂ້ອຍວ່າຊິໃຊ້ບໍ່? ແບບວ່າເຈົ້າເປັນຄົນຕັດອ້ອຍ ຄົນຫາເງິນ. ປ້າ ຫາເງິນມັນພໍຊິໄດ້ໄປຊ່າງ ວານນີ້ກໍຊື້ກິນໝົດລະ. ອ້າວ ກິນໄປຊ່າງ ຊື້ຫຍັງແດ່. ເອີ ແປ້ງນົວປາແດກ ເຈົ້າກິນຜູ້ດຽວມັນໝົດໄວແທ້. ຂ້ອຍໄດ້ໃຊ້ສອງສາມເດືອນກໍບໍ່ໝົດ. ອັນນີ້ເນາະ. ຊີວິດປະຈຳວັນເນາະ. ຂ້ອຍໂລດອາໄສນຳເຈົ້າແຫຼະ ພໍໄດ້ຕື່ມໄດ້ແຖມ. ເອີ ແມ່ນແຫຼະ. ເອີ ອາໄສນຳເຈົ້າເນາະ ໄປຫາອາໄສນຳຄົນຜູ້ຍິງ. ຊັ້ນເຂົາເອົາຜົວແລ້ວ. ເອົາແລ້ວ ເອົາອີກແລ້ວບາດນີ້. ໂອ້ຍ ເຫັນບໍ່ພໍ່ໃຫຍ່ມີ ນະ ຜູ້ຍິງຫາຫຍັງ? ເອີ ຜູ້ຍິງມັນມີປັນຍາ. ໂອ້ ບໍ່ຕູ້ ລອງໃຈຜູ້ສາວບໍ່? ລອງໃຈຜູ້ສາວບໍ່? ຫາບໍ່ໄດ້ດອກຜູ້ຍິງເນາະ. ຄັນບໍ່ໃຊ້ຜູ້ຊາຍໂລດ ລອງໃຈ ລອງໃຈແມ່ໃຫຍ່ຮຽວນີ້ບໍ່ໄດ້ເດ້ ລອງໃຈເພິ່ນ. ຄິດວ່າຈັ່ງໃດວ່າພໍ່ໃຫຍ່ມີບໍ່ມີເງິນ? ປາໂຕ ລາວລະມີເງິນມາກຸງເທບພຸ້ນ. ເອີ ລາວຢາກ ລອງໃຈ ຊ່ຳແຕ່ງເຈົ້າຫັ້ນນະ. ໂອ້ຍ ລອງກໍລອງ ລອງຂ້ອຍໃສ່ເລີຍແລ້ວ. ເອີຍ ຢາກໃສ່ເລີຍບໍ່? ໂອ້ຍ ບໍ່ໄດ້ຈົ່ງເລີຍເດີ. ແນ່ ຄັກອີ່ຫຼີ. ລອງໃຈຂ້ອຍບໍ່ຄືລອງຜູ້ອື່ນໃດ. ແນ່ ລອງໃຈເອື້ອຍຮຽວວ່າ ຢາກຫຍອກລອງເບິ່ງວ່າ. ຫຍອກກໍຫຍອກຄົນບໍ່ມີເນາະ ຊິໄດ້ຫາຫຍັງ. ໂອ້ຍ ລອງໂລດ ເອົາມາເງິນຄືຢາກໄດ້. ມັນກໍຍັງບໍ່ມີແຫຼະເນາະ ດຽວນີ້ ຄັນວ່າມີຢູ່ ມັນກໍໄດ້ມາຢູ່ນຳເຈົ້າແລ້ວ. ອ້າວ ມັນຍັງບໍ່ທັນມີນີ້ແຫຼະ. ບໍ່ ຢູ່ກໍມາຢູ່ຊື່ໄດ້ ບໍ່ໄດ້ນອນນຳໄດ້ເດີ. ກໍຈັກປີນີ້ປີໜ້າ. ບໍ່ ນັ້ນແຫຼະເຈົ້າ ໂອ້ ສະເພາະເຈົ້າໃຫ້ໄປ ຂ້ອຍໄປນອນຜູ້ດຽວເນາະ. ທຳມະດາແລ້ວເນາະ ຍັງບໍ່ໄດ້ແຕ່ງເນາະ. ຄັນແຕ່ງແລ້ວຢູ່ນຳກັນບໍ່? ຄັນແຕ່ງນະ ຢູ່ນຳກັນຢູ່. ນຶກວ່າແຕ່ງແລ້ວໄປຢູ່ບ່ອນອື່ນນີ້ ຄືຕູ້ພາຍເຈົ້າເວົ້າ ໂທ້ ເອີ ໃຜຊິໄປແຕ່ງ? ບໍ່ຢູ່ດອກ ຄັນວ່າມັກຮັກກັນກໍເຫິງພຸ້ນລະເນາະ. ເອີ ຊິເອົາແນວນີ້ກໍບໍ່ເປັນລະ ເຮົາກໍຍັງທຸກຍັງຍາກເນາະ. ຕ້ອງເບິ່ງໃຈກັນກ່ອນບໍ່? ແມ່ນ. ອໍ ບໍ່ແມ່ນວ່າຢາກໄດ້ມື້ນີ້ກັບມື້ອື່ນດອກ ບໍ່ແມ່ນແນວນັ້ນດອກເນາະ. ໂດຍ ເປັນຫຍັງ? ເທົ່າຫາເງິນໄດ້ພຸ້ນແຫຼະ. ບໍ່ ທັງມັກ ແລ້ວກໍມັກເຕັມຮ້ອຍພຸ້ນແຫຼະ. ເອີ ຂ້ອຍຄືກັນຫັ້ນລະ ຮັກ ຍັງບໍ່ທັນຢາກເອົາ ມັນຍັງທຸກຍັງຍາກ ລ້ຽວໃຊ້ສັ່ງກໍຍັງບໍ່ມີນະ. ອໍ ຟັງດູລາວເວົ້າແບບນັ້ນແລ້ວບັດນີ້ ມັນບໍ່ກ່ຽວກັບຄວາມຮັກ ມັນບໍ່ໄດ້ກ່ຽວກັບຄວາມທຸກ. ເອີ ກໍຢາກຮູ້ຈັກຢູ່ຄວາມຮັກ ຂ້ອຍກໍຮູ້ຢູ່ ຮັກຈັກແນວໃດຍັງບໍ່ຈັກ. ຍັງບໍ່ຈັກ ມັນງຶກໆບໍ່? ມັນງຶກໆງັກໆບໍ່? ບໍ່ ບໍ່. ເອົາແລ້ວ ເຮັດແນວໃດ? ຕູ້ມີຄືຊິຜິດຫວັງແທ້ວະ. ບໍ່ຜິດຫວັງດອກ. ແນ່ ບໍ່ໃຫ້ ເຮັດໃຫ້ຕູ້ມີໝົດຄວາມຫວັງແທ້ ເວົ້າແບບນີ້. ເອີ ລາວລະທ່ຽວມາ ທ່ຽວມາ ລາວກໍຊື້ມາໃຫ້ ຂອງກິນລາວກໍຊື້ມາຝາກ. ຂ້ອຍບໍ່ໄດ້ຕັດສິນໃຈວ່າໄດ້ ວ່າບໍ່ມັກລາວ ກໍມັກຄືເກົ່າຫັ້ນແຫຼະ. ເອີ ເວົ້າແບບນີ້ກໍຍັງດີໃຈເນາະ ເວົ້າແລ້ວເອົາມາໂລດເງິນ. ເອີ ເວົ້າແບບນີ້ ເອົາເງິນທີ່ມັນມາໄວວາ ແຕ່ຄົນຍັງບໍ່ໄດ້ຫຍັງ. ບໍ່ໄດ້ ຄືວ່າຕ້ອງການແຕ່ເງິນ ແຕ່ກ່ອນກໍບໍ່ໄດ້ຕ້ອງການຄົນ. ນີ້ຄືຊິວ່າບໍ່ຢາກຕ້ອງການນະ ຄັນເວົ້າແລ້ວແຫຼະ. ໂອ້ ຕ້ອງການ ບໍ່ລະຈະເອົາເມືອເງິນ ຄັນບໍ່ມັກໃຜເອົາເງິນເນາະ. ເຈົ້າຊິຕົວະວ່າຊັ້ນ ກໍບໍ່ໄດ້ຕົວະແຫຼະ. ເຈົ້າເວົ້າໃຫ້ຫຍັງ? ເອີ ຕູ້ນະບໍ່ມີເດ້ຕູ້ ເຮັດແນວໃດລາວຈະພາຢາກໄດ້ ເຈົ້າເຮັດແນວໃດບັດນີ້? ເອີ ຢາກໄດ້ ຢາກໄດ້ກໍໃຈເຢັນໆເນາະ. ເອີ ເອີ ຢ່າງຕົວນີ້ຂ້ອຍວ່າ ເອີ ຄ່ອຍໆ ອັນນີ້ເພາະວ່າ ມີຄ່ອຍມາຂໍ ຄ່ອຍມາຕົກມາແຕ່ງ ອັນນີ້ລະເອົາມາໂລດເງິນ. ເອີ ກໍເວົ້າຫຍອກລາວ ເອົາມາໂລດ. ເອີ ເວົ້າຫຍອກກໍເປັນນະເດ້. ເອີຍ ລອງໃຈ ເວົ້າແລ້ວພໍ່ໃຫຍ່ເຮົາລະຍຸບແລ້ວເດ້ ເຈົ້າເວົ້າແບບນັ້ນ ລະພໍ່ໃຫຍ່ເພິ່ນບໍ່ເຄີຍ ບໍ່ມີຄົນເຄີຍເວົ້າດັງຊັ້ນລະເນາະ. ເອີ ລາວເປັນຄົນບໍ່ເວົ້າດັງ ລາວຢ້ານເດ້. ເອີ ເວົ້າແບບນີ້ກໍ ເວົ້າແຮງ ມີກຳລັງໃຈແລ້ວ ບໍ່ໄດ້ໃດ ລາວໂລດ. ເອີ ລາວໂລດໂຍກ ໂອ້ຍ ກີ້ເຈົ້າເວົ້າເມື່ອກີ້ນີ້. ເອີ ລາວຈົນທໍ້ ລາວວ່າ ໂອ້ຍ ກູຊິມາບໍ່ ລາວວ່າ ອັນນັ້ນເນາະ. ເອີ ເຮັດລາວໄປຕາມບໍ່ຫັນມາເລີຍ ເຈົ້າເວົ້າໄປຊັ້ນລາວວ່າ. ເອີ ສະນັ້ນວ່າໂພດດອກ ສາວຫ່ຽວລັດເວົ້າແຕ່ ເວົ້າ ຫຍອກກໍເປັນເດ້. ຄືຈະບໍ່ຢາກໃຫ້ມາເນາະ ບັດນີ້ເນາະ. ໃຫ້ມາຄືກັນ. ເອີ ໃຫ້ມາຄືກັນ. ນີ້ ນ້ອຍໃຈເລີຍ. ຢ້ານວ່າ ເຮັດແນວບໍ່ຫັນມາຫາເນາະ. ໂອ້ຍ ຜູ້ບ່າວບໍ່ມີເງິນໃຫ້ແຫຼະ ບໍ່ມາໃກ້ກໍຢ່າ ແລ້ວກໍຂ້ອຍກໍຂອບໃຈ. ມາກໍມາ ຂ້ອຍບໍ່ຮ້າຍດອກ. ເອີ ຂ້ອຍກໍຂອບໃຈເຈົ້າຄືກັນ. ເອົາແລ້ວ ຕູ້ມີນ້ອຍໃຈອີ່ຫຼີວ່າດີ. ເອົາ ນ້ອຍໃຈແລ້ວວ່າບໍ່ມີເງິນນະ ບໍ່ຕ້ອງມາໃກ້ ບໍ່ຕ້ອງມາໃກ້ວ່າຊັ້ນເນາະ. ເອີ ໂອ້ຍ ຄົນກໍນ້ອຍໃຈ ຈິງແທ້ເດ້. ເອີ ເນາະ ຊິໄປຕົວະໃຫ້ຜູ້ບ່າວອັນນອກບ້ານທ່ຽວມາຫາຢູ່ເລື້ອຍ. ໂອ້ຍ ໃຜຊິຕົວະ ບໍ່ເຄີຍຕົວະ ມັນກໍໂພດດອກເນາະ. ບ້ານໃຜແວ່ ໃຜແວ່ມາເນາະ. ເອີ ບໍ່ຕົວະ.